ໂອເຄເນາະທຸກຄົນເນາະ ບ່າວຫຼ້າກໍຈະໄດ້ຊື້ຂອງໄປຝາກທາງລຸງສົມເພິ່ນພີ່ນ້ອງເອີຍ. ມີຫຍັງແດ່ເນາະພີ່ນ້ອງເນາະ? ມີຫຍັງແດ່ເນາະ? ຢາມຫັ້ນແຫຼະ ຢາມປີ້ງໄກ່. ໂອ້ ສົງໄສເອົາປີ້ງໄກ່ແລ້ວກໍໝາກແຕງເນາະ ຊື້ໄປຝາກທາງລຸງສົມເພິ່ນ. ເອົາໂຕນີ້ເນື້ອ ເອົາປີ້ງດຽວບໍ່? ເນື້ອ ແລ້ວເອົາໝາກແຕງນຳຖົງໜຶ່ງ. 10 ພັນ. ນີ້ເນາະ 20 ພັນເນາະ. ຈະໄດ້ຝາກໄປ ຊື້ໄປຝາກລຸງສົມກ່ອນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ 20 ພັນເນາະ. ແມ່ນ. ເຈົ້າເລືອກ. ໂອ້ ໂດຍ ໂດຍ ໂດຍ. ໂອເຄເນາະທຸກຄົນເນາະ ບ່າວຫຼ້າກໍຈະໄດ້ຊື້ຂອງໄປຝາກທາງລຸງສົມເພິ່ນພີ່ນ້ອງເອີຍ. ບໍ່ຮູ້ວ່າມີຫຍັງແດ່ເນາະພີ່ນ້ອງເນາະ. ມີຫຍັງແດ່ເນາະ? ຢາມຫັ້ນແຫຼະ ຢາມປີ້ງໄກ່. ໂອ້ ສົງໄສເອົາປີ້ງໄກ່ແລ້ວກໍໝາກແຕງເນາະ ຊື້ໄປຝາກທາງລຸງສົມເພິ່ນ. ເອົາໂຕນີ້ເນື້ອ ເອົາປີ້ງດຽວບໍ່? ເນື້ອ ແລ້ວເອົາໝາກແຕງນຳຖົງໜຶ່ງ. 10 ພັນ. ນີ້ເນາະ 20 ພັນເນາະ. ຈະໄດ້ຝາກໄປ ຊື້ໄປຝາກລຸງສົມກ່ອນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ 20 ພັນເນາະ. ແມ່ນ. ເຈົ້າເລືອກ. ໂອ້ ໂດຍ ໂດຍ ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ຈະໄດ້ໄປຕ້ອນທາງລຸງສົມເພິ່ນພີ່ນ້ອງເອີຍ. ເດີນທາງໄປຫາເພິ່ນກ່ອນ ຫຼັງຈາກບໍ່ໄດ້ໄປມື້ໜຶ່ງແລ້ວພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ພໍ້ກັນຢູ່ເຮືອນລຸງສົມເລີຍພີ່ນ້ອງ. ເອົາ ໂອເຄເນາະທຸກຄົນ ບ່າວຫຼ້າຈະເຂົ້າໄປຢ້ຽມຢາມເພິ່ນກ່ອນ ທາງລຸງສົມເພິ່ນ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ເນາະ. ເດີນທາງມາຮອດເຮືອນຊານເພິ່ນພີ່ນ້ອງເອີຍ. ໂອ້ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ ງົກໆຢູ່ພີ່ນ້ອງເອີຍ. ໂອ້ ຖົມໜອງໂຕນີ້ເນາະ ຖົມບ່ອນມັນອື່ນ. ໜອງນະ. ຮະ? ຖົມໜອງມັນໄປບໍ່ໄດ້ເດ້. ຖົມໜອງມັນໄປບໍ່ໄດ້. ໂດຍ. ໂອ້ ຕະກີ້ມັນເປັນໜອງແລ້ວນີ້ເນາະ. ເປັນໜອງແລ້ວບໍ່? ເອີ ນີ້ພີ່ນ້ອງເອີຍ ຖົມ ມື້ເຊົ້ານີ້ກໍໜຶ້ງເຂົ້າກິນຢູ່ນີ້ເນາະ. ຖົມໜອງມັນໄປບໍ່ໄດ້ເພິ່ນວ່າ ໄປບໍ່ໄດ້ເດ້. ໂອ້ ຄັກເນາະ. ເອົາ ໃຊ້ອີ່ຫຍັງນະ? ຮະ? ໃຊ້ພ້ານີ້ບໍ່? ເອີ. ເອີ ພີ່ນ້ອງ ມື້ໜ້າຈະໄດ້ຫາຊວນຫາສຽມມາໃຫ້ແຫຼະບາດນີ້ເນາະ. ເອີ ພີ່ນ້ອງເອີຍ ຮຸບ ມັນວ່າຮຸບ ຮຸບ ຮຸບ ແລ້ວກໍໂຮນໄປຫັ້ນແມ່ນບໍ່? ເອີ. ເອີ ເທີ ຄັກພີ່ນ້ອງເອີຍ ຜູ້ເພິ່ນເຮັດ. ນີ້ ເຮັດວຽກຂະໜາດເນາະ. ເຮັດແຕ່ເຊົ້າພຸ້ນບໍ່ ຫຼືແນວໃດ? ເອີ. ຕະກີ້ໜອງນີ້ມັນເລິກເຕີບເລີຍເນາະ. ເລິກເລີຍບໍ່? ອັນແມ່ນວ່າເຈົ້າຖາກດິນມາແມ່ນວ່າພຸ້ນນະ? ເອີ ໄປຖາກເອົາຊິ. ໂອ້ ພີ່ນ້ອງເອີຍ ຖາກເອົາໂນນອັນນີ້ມາໃສ່ ຮຸບໂຍນມາໃສ່ເນາະ. ເອີ ເອົາ ມາພີ້ກ່ອນລຸງ. ເອີ ໂຈະກ່ອນໜ້ອຍໜຶ່ງ ເນາະ ຊິໄດ້ມອບອັນນີ້ໃຫ້. ກິນເຂົ້າກັບຫຍັງມື້ນີ້? ກິນກັບຊີ້ນເດ້. ຊີ້ນ ໂອ້ ຊີ້ນໃຜຊື້ມາໃຫ້? ບໍ່ທັນໄດ້ຊື້ ຊື້ເອງ ຊື້ແຕ່ດົນແລ້ວ. ໂອ້ ຊື້ແຕ່ດົນແລ້ວ. ເອົາ ສະບາຍດີກ່ອນເດີ. ໂດຍ ໂດຍ ໂດຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ໂດຍ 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 ເນາະ ກິນກັບຊີ້ນ. ໂດຍ ເບິດແລ້ວບໍ່? ໝົດແລ້ວເດ້. ກິນບໍ່ໝາກແຕງ? ກິນແລ້ວ. ຊື້ໝາກແຕງມາໃຫ້ ຍັງວ່າໄດ້ກິນຊີ້ນແລ້ວບໍ່ໝາກແຕງ? ເອີ ເນາະ. ເອີ ເອົາ ມີປີ້ງໄກ່ ມີໝາກແຕງເອົາເດີ ໄວ້ກິນ ໂດຍ ຕຳກິນມື້ແລງ ຕຳມື້ລະໝາກກໍໄດ້ນະ. ເອົາ ໂດຍ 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 ເອົາ ຂອບໃຈດີ ໝາກແຕງຊິຫຼົ່ນນະ. ໂອ້ ເກືອບຫຼົ່ນ. ເອົາ ພີ່ນ້ອງ ຝົນຕົກອີກແລ້ວມື້ຄືນນີ້ເນາະ. ເອີ ບໍ່ໄດ້ປຽກລະຫວາ? ບໍ່. ໂອ້ ແປງແລ້ວເດ້ ແປງແລ້ວເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ສູ້ໆໄປກ່ອນເດີ. ໂດຍ ໂດຍ. ສົງສານມີຜູ້ເພິ່ນຢາກຊ່ວຍເຫຼືອເນາະ. ໂດຍ ໂດຍ ຜູ້ໃຫຍ່ໃຈດີ ໂດຍ ເນາະ ເພື່ອເພິ່ນຢາກຊ່ວຍເຫຼືອເຈົ້າ ສູ້ໆໄປກ່ອນເນາະ. ໂດຍ ໂດຍ. ອົດສາເອົາເນາະ ເວລາອັນ ຈຳເປັນ. ໂດຍ ເວລາເຮົາໄປໃສ່ນ້ຳໃສ່ໃນນີ້ ເຮົາໄປໃສ່ໃນໃສບໍ່ ເສື້ອນີ້ ຄືບໍ່ໄດ້ເຫັນເອົາໄປຊັກໄປຫຍັງບໍ່ລຸງ? ຊັກນັ້ນເດ້ ຊັກຫວານນີ້ ຊັກເນາະ ມັນຕິດໃໝ່ເລີຍເນາະ ຕິດເລີຍໆ ນີ້ ເຮົາໃສ່ນ້ຳໃນໃສ ນ້ຳນີ້? ນີ້ ນ້ຳບາດານເຂົານີ້ເດ້. ໂອ້ ໄປຂໍນຳເຂົາບໍ່? ໂດຍ ໂອ້ ເຮົາຄິດວ່າບໍ່ມີບ່ອນໃຊ້ເລີຍເນາະ. ໃຊ້ນ້ຳບາດານນີ້ ໄປອາບນ້ຳຫ້ວຍຫັ້ນ. ໂດຍ ໄປອາບນ້ຳຫ້ວຍ. ໂດຍ ມີບ່ອນອາບຢູ່ເນາະ. ໂດຍ ຫ້ວຍໃຫຍ່ເດ້ ຫ້ວຍຕັງຫວາຍເດ້. ໂອ້ ຫ້ວຍຕັງຫວາຍ ຫ້ວຍໃຫຍ່ເດ້ ຫ້ວຍມີ ຫ້ວຍຕັງຫວາຍ ຫ້ວຍມີຂົວຫັ້ນໃດ. ໂດຍ ຫ້ວຍລົງໄປນີ້ໃດ. ເຮົາຍ່າງໄປອາບນີ້ກໍໄດ້ນີ້ເນາະ. ໄດ້ ມັນ 30 ກວ່າແມັດຕົວນີ້ໄປ. ໂອ້ ບໍ່ໄກ ຍ່າງໄປຫັ້ນໃດ. ໂດຍ ໄປອາບນ້ຳໃນຫ້ວຍນະ. ປາມີບໍ່ໃນຫ້ວຍນີ້ ປາ? ຮະ? ປາ ກໍມີແຫຼະ ຫາກບໍ່ມີມອງ ຊື້ມາໃຫ້ເດີ ມອງສອງ ອັນນີ້ ມອງສອງ. ໂດຍ ຊື້ມາໃຫ້ເດີ ແຫຼະ ໄດ້ຊິມີເງິນຊະບາດນີ້. ຈັ່ງວ່າ ມີມອງຕົວນີ້ ນະ ມອງ 2 ເຊັນ. 4 ເຊັນ 4 ເຊັນ. ປາໃຫຍ່ຢູ່ບໍ່ ໃສ່ກໍໄດ້. ຖືກຢູ່ຊ່ຳນີ້. ເປັນອັນນັ້ນ ໄດ້ມອງ. ໂດຍ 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 ເນາະ ເອົາ ພີ່ນ້ອງເອີຍ ຢາກໄດ້ມອງ ຢາກໄດ້ມອງ. ໂດຍ ລຸງສົມຢາກໄດ້ມອງ ພີ່ນ້ອງເອີຍ ບາດນີ້ ໃຜເດ້ຊິຊ່ອຍເນາະ. ບໍ່ເລິກດອກ ເອົາຄ່ານີ້ພໍ. ໂດຍ ເອົາຄ່ານັ້ນເນາະ. ແມັດ 50 ພີ່ນ້ອງເອີຍ ໃຜຢາກຊ່ອຍມອງລາວ ພໍໃຫ້ລາວອັນ ໄດ້ຢູ່ໄດ້ກິນກໍເອົາ ພີ່ນ້ອງເອີຍ ໂດຍ ຕິດຕໍ່ເຂົ້າມາ ພີ່ນ້ອງເອີຍເນາະ. ໂດຍ ຝາກລາວໄປຊື້ມອງ. ໂດຍ ເງິນເອົາໃຫ້ເກັບໄວ້ຢູ່ບໍ່? ເອົາໄວ້. ແມ່ນເສຍເບິດແລ້ວບໍ່? ບໍ່ ເອົາໄວ້ ເອົາໄວ້ນະ. ໂດຍ ຊິໄປໃສມັນບໍ່ເສຍດອກ. ຢ້ານວ່າໄປໃຫ້ຜູ້ສາວຊຳນຸ່ງຊຳນ້ອຍ. ບໍ່ມີ. ບໍ່ມີເນາະ. ໂດຍ ບໍ່ມີ ເນາະ ພີ່ນ້ອງ ກໍຄືເລື່ອງລາວຂອງລຸງສົມເນາະ ກະເປັນຈັ່ງໃດ ອັນ ບ່ອນຢູ່ບ່ອນນອນກະໄຄຂຶ້ນໜ້ອຍໜຶ່ງເນາະ. ຂຶ້ນໜ້ອຍໜຶ່ງແຫຼະ ເຮັດກວ້າງໆ ແດ່ຈັກໜ້ອຍ ມັດປາຍ. ພີ່ນ້ອງເອີຍ ສຸດຫົວສຸດຕີນນັ້ນແຫຼະ ເນາະ. ຝົນບໍ່ຮຳຫຍັງແລ້ວບັດນີ້. ໄຄແດ່ ຊ່ວງນີ້ກໍບໍ່ໄດ້ຄ່ອຍໄປຫາເຫັດຫາຫອນບໍ່? ໂດຍ ມັນໄປບໍ່ໄດ້. ລອຍຢູ່ໃນເຮືອນນີ້ແຫຼະ ມັນບໍ່ໄດ້ໄປ ແລ້ວກໍບໍ່ເຫັນຢາກເຫັນຮຸ່ງປານໃດ. ຖົມທີ່ຖົມທາງ ຖົມຕົວນີ້ ຖົມໜອງນີ້. ໃຫ້ມັນໂນ່ນຂຶ້ນ ເນາະ ໄດ້ ພີ່ນ້ອງເອີຍ. ເອົາ ເຮືອນກໍບໍ່ມີຕະປູເນາະ. ບໍ່ ບໍ່ໄດ້. ໂອ້ ພີ່ນ້ອງເອີຍ ຖ້າຢູ່ແບບຊີ້ເລື້ອຍໆ ກໍບໍ່ໄດ້ເດ້ເນາະ. ໂດຍ ຢາກມີທີ່ມີທາງໃຫ້ເພິ່ນເດ້ເນາະ ຈັກຊິເຮັດຈັ່ງໃດ. ໂດຍ ຢາກມີບ່ອນ ໃນອັນບ່ອນທີ່ເຂົາເວົ້າ ອັນເຈົ້າເວົ້າຫາ ມັນເປັນເຮືອນລະບໍ່? ເພິ່ນຈ່າວຂາຍໃຫ້ເຈົ້າບໍ່ ຫຼືໃດ? ໂດຍ ເປັນເຮືອນຢູ່ແລ້ວ. ເປັນເຮືອນເລີຍ. ໂດຍ 5 ລ້ານໜຶ່ງ. ຈັ່ງວ່າ ຈັກບໍ່ໄດ້ເດ້ 5 ລ້ານ. ເພິ່ນເວົ້າ 6 ລ້ານບໍ່? ໂດຍ ພີ່ນ້ອງເອີຍ 6 ລ້ານ ເປັນເຮືອນເລີຍເພິ່ນວ່າ. ເປັນເຮືອນ. ເອົ້າ ພີ່ນ້ອງເອີຍ ນີ້ແຫຼະ ຕ່ຳໆ ນະ. ຕ່ຳໆ ເນາະ. ຕ່ຳໆ ເປັນກະຕູບນີ້ ແຕ່ວ່າຂາຍເຄື່ອງໄດ້ເນາະ ຢູ່ຫັ້ນເນາະ. ໄດ້ ອັນນີ້ໄດ້. ມັກຢູ່ບໍ່ຂາຍເຄື່ອງ? ມັກຢູ່ ມັກຢູ່. ບໍ່ຫຼຸບບໍ່? ຈັ່ງວ່າບໍ່ໄດ້ຫຼຸບ ແຕ່ເກົ່າບໍ່ໄດ້ຫຼຸບ ຫັ້ນຂາຍ ໃຜຂາຍກໍພໍໄດ້. ຫາກອັນນີ້ຕົວເອງບໍ່ໄດ້ເຮັດດອກ ຫາກມັນບໍ່ມີເງິນ ຊິເອົາຫຍັງເຮັດ ທຸກ ເນາະ ທຸກຍາກເນາະ. ໂດຍ ໄປຫາຊື້ທີ່ຂອງເຂົາແລ້ວ ຫັ້ນມີ ຫາຊື້ຂອງເຂົາ. ສອບຖາມຄວາມຮູ້ສຶກເພິ່ນຊື່ໆ ພີ່ນ້ອງເອີຍເນາະ. ກໍຖືວ່າ ອັນ ຍັງບໍ່ມີໃຜຊ່ວຍເຫຼືອໃນການຢາກເຮັດເຮືອນເຮັດຊານໃຫ້ເພິ່ນຢູ່ ພີ່ນ້ອງເອີຍເນາະ. ເຮັດຈັ່ງວ່າຄ່ອຍໄປ ຄ່ອຍເປັນຄ່ອຍໄປເດີລຸງເດີ. ໂດຍ ສູ້ໆ ໄປ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ ແລ້ວແຕ່ບຸນວາສະໜາເຈົ້າເດີ. ໂດຍ ເຮົາກໍຊິພະຍາຍາມຖ່າຍເລື້ອຍໆ ແຫຼະເນາະ. ໂດຍ ເພື່ອຜູ້ໃຫຍ່ຄົນໃດທີ່ຢາກຊ່ວຍເຫຼືອເພິ່ນ ພີ່ນ້ອງເອີຍເນາະ. ທາງບໍ່ຫຼ້າກໍ ແລ້ວກໍທີມງານກໍຍິນດີ ພີ່ນ້ອງເອີຍ ມາເຮັດມາສ້າງໃຫ້ເພິ່ນເນາະ. ໂດຍ ເນາະ ຍັງບໍ່ໄດ້ກໍ ສົມມຸດວ່າຫັ້ນບໍ່ໄດ້ກໍ ເພິ່ນຊິໃຫ້ປຸກບ່ອນອັນນີ້ຢູ່ຊົ່ວຄາວ. ໂດຍ ເນາະ. ໂດຍ ແບບວ່າເຮົາກໍເຮັດກະຕ໊ອບນ້ອຍໆ ຢາກເຮັດໃຫ້ຢູ່ເນາະ. ໂດຍ ງົບປະມານກໍ 2-3 ລ້ານ ສົມມຸດເນາະ. ເພາະວ່າໄດ້ສັງກະສີ ແລ້ວກໍຢູ່ໃນນີ້ເນາະ. ໂດຍ ອາໄສຢູ່ໄປແບບວ່າ ຢູ່ກັບດິນເຂົານະ. ຈັກຍາມໃດເຂົາຊິເວົ້າລະ ນີ້ກໍດິນເຂົາ. ຕົວນີ້ເດ້ມັນຍາກ ມັນຍາກເອົາຕົວນີ້ອີກເນາະ. ເຮົາອັນນັ້ນບໍ່ໄດ້ບໍ່? ເຮົາຂໍເຂົາຢູ່ຊົ່ວຄາວຊື່ ໆ. ຊົ່ວຄາວກໍໄດ້. ເຮົາບໍ່ມີລູກມີເຕົ້າຢູ່ ສົງສານ ຊົ່ວຄາວກໍໄດ້ ຫາກຫຼາຍປີນີ້ບໍ່ໄດ້. ສົງສານເຖົ້າສົງສານແກ່ໄປຊີ້ແຫຼະ. ໂດຍ ເນາະ. ໂດຍ ໄດ້ຢູ່ບໍ່? ບໍ່ໄດ້ດອກ. ບໍ່ໄດ້ນະ. ເຂົາຊິໃຫ້ເຮົາໄປຢູ່ໃສຊະ? ບໍ່ແມ່ນຂອງເຮົາ. ຂໍຢູ່ ມັນມີບໍ່ຊະບ່ອນໃດບ່ອນໜຶ່ງເຮັດຊົ່ວຄາວຢູ່ໄປກ່ອນຫັ້ນນະ ບໍ່ມີບໍ່? ບໍ່ ຂະໜາດຕົວນີ້ໄປຫາດຽວຢູ່ຊ່ອງຢູ່ນີ້ກໍໄດ້. ຢູ່ໄດ້ດ້າມປີດ້າມຫຍັງຊື່. ພີ່ນ້ອງເອີຍ ເຂົາໃຫ້ຍ້າຍກໍຈຳເປັນ. ຝົນກໍໂປຍໆ ລົງມາແລ້ວພີ່ນ້ອງເອີຍເນາະ. ທາງກັບເບົາຫຼ້າຊ້ຳເນາະ ເບົາຫຼ້າກໍຊິໄດ້ກັບກ່ອນ. ໂດຍ ພີ່ນ້ອງເອີຍ ອີກ 2-3 ມື້ພຸ້ນແຫຼະ ຊິໄດ້ມາຢ້ຽມລາວໃໝ່. ໂດຍ ກັບຊິໄດ້ເຂົ້າໄປທາງຫາທາງອ້າຍແກ້ວເນາະ. ໂດຍ ສູ້ໄປກ່ອນເດີລຸງເດີ. ໂດຍ ໃຜສາຍ ໃຜຊື້ໃຫ້ ໃຜສາຍ? ເອົາກະ ຊຸມເຂົາເວົ້າຫຍັງ ບໍ່ພອນ ບໍ່ພອນ. ໂອ້ ບ່າວສັນຍາເນາະ ບ່າວສັນຍາ ບ່າວນ້ອຍ ພີ່ນ້ອງ ບ່າວນ້ອຍແດ່ ເພິ່ນຊື່ເນາະ. ໂດຍ ໂດຍ. ຈັກຂອງໃຜກັນແທ້ ເດົາບໍ່ໄດ້. ຂອງແທ້ແລ້ວນີ້ກໍໄດ້ ຂອງແທ້ 120,000 ໄດ້ 120,000 ບໍ່? ໂດຍ ໂດຍ. ໂອ້ ເຍືອງແລ້ວບໍ່ ໄດ້ເຍືອງກົບ ເຍືອງແລ້ວ ບໍ່ໄດ້ໄປການນະ ມັນບໍ່ເຫັນຮຸ່ງ ມັນໄປບໍ່ໄດ້ກາງຄືນໄດ໋. ມັນຢາກລົງປ່າ ມັນຫຍັງດອກ ບໍ່ລົງປ່າ. ໂດຍ ຮູ້ຢູ່ບໍ່ຕາຂຽດນີ້ ເຮົາໄປເຍືອງນີ້? ຮະ? ຮູ້ຢູ່ບໍ່ຕາຂຽດ? ໂອ້ ເວລາແຕ່ເກົ່າ ດຽວນີ້ບໍ່ຢາກ ຈັກແລ້ວ ບໍ່ໄດ້ໄປເຍືອງແລ້ວປີໜຶ່ງ. ລອງເບິ່ງດູ ຈັງຫວະຈັກໜ້ອຍຫັ້ນຊິລອງກໍໄດ້. ເອີ ຝົນຕົກມື້ແລງນີ້ເດີ. ໂດຍ ໂດຍ. ໄປກ້ານກົບກ້ານຂຽດເບິ່ງ ເຜື່ອມັນຍັງເຫັນຮຸ່ງຢູ່ເນາະ. ຕາເຮົານີ້ສະຫຼົວສະຫຼົວເລີຍບໍ່ ມົວເລີຍບໍ່ຕາ? ມົວນະ ເປັນຂອງເວັນ. ບໍ່ຢາກກິນ. ໂດຍ ໂດຍ ເນາະ. ເປັນເອົາປີໜຶ່ງນີ້ແຫຼະ ເປັນເອົາປີໜຶ່ງ ພີ່ນ້ອງເອີຍເນາະ. ຄັນຫັ້ນນະ ຄັນຕາ ນັ້ນແຫຼະ ຕາຕໍ້ ພີ່ນ້ອງເອີຍ ນີ້ ວ່າປະໂດງກໍ ເມື່ອກີ້ນີ້ນີ້ ຖົມທີ່ຖົມທາງ ອັນນັ້ນເຮົາດັງໄວ້ໄລ່ຍຸງບໍ່? ບໍ່ ດັງເຮັດກິນ. ບາງຝົນຕົກຫັ້ນໄດ໋ຫັ້ນນະ. ອັນນີ້ບັດກາງຄືນເຂົາກໍດັງຢູ່ນີ້. ໂອ້ ກາງຄືນມັນກໍມອດໝົດ. ເອີໆໆ ຍຸງຍັງມີມຸງແຫຼະ. ເອີໆໆ ບໍ່ຢາກໄລ່ມາແລ້ວ ໄລ່. ອໍ ເຂົ້າສານເຮົາໄປຝາກໃສສອບໜຶ່ງ? ພຸ້ນ ຢູ່ພຸ້ນເດ້ ຢູ່ຮ້ານເຂົານີ້ເດ້. ເອີ ໄປຝາກນຳເຂົາເນາະ. ໂດຍ ເອີ ແມ່ນແຫຼະ ເອົາໄປເຊື່ອງໄວ້ເດີ. ເອົາໄວ້ຕົວນີ້ໄວ້ກິນເດີ. ເພິ່ນບໍ່ໄດ້ຮ້າຍເຮົາບໍ່ ໄປຝາກຫັ້ນນະ? ບໍ່ ເພິ່ນກໍວ່າໄວ້ນີ້ແຫຼະ ວ່າ 30 ປາຍໂລເດີວ່າ. ເອີໆ ເພິ່ນກໍບໍ່ກິນດອກ ເພິ່ນກໍມີຢູ່ເນາະ. ເອົາ ຢູ່ສູ້ໄປກ່ອນເດີລຸງເດີ. ສົງສານ ອັນມີງົບເພິ່ນຢາກຊ່ອຍເນາະ ຖ້າເພິ່ນບໍ່ຊ່ອຍກໍເຮົາກໍຢູ່ກັນໄປແບບຊີ້ໄປກ່ອນເນາະ ອົດເອົາກ່ອນເດີ. ໂດຍ ໂດຍ. ຈັກຊິເຮັດຈັ່ງໃດ ຄົນທຸກຄົນຍາກມັນກໍຫຼາຍ ພີ່ນ້ອງເອີຍ ຈັກຊິຊ່ອຍຜູ້ໃດບໍ່ຫຼາຍກໍໄດ້ເນາະ. ໂງ່ມາຊ່ອຍຜູ້ນັ້ນ ໂງ່ມາຊ່ອຍຜູ້ນີ້ກໍບໍ່ໄຫວ ພີ່ນ້ອງເອີຍ. ບ່ອນລະຫັ້ນ 10 ບ່ອນຫັ້ນ 20 ແມ່ນ ສົມມຸດວ່ານັ້ນນະ ນັກບຸນຕົ້ນທຶນຊາວບ້ານ ມັນບໍ່ມີທຶນເຮົາເອງ ທຶນຂໍນຳເພື່ອນ. ແມ່ນ ເພື່ອນ ຈັກຊິເຮັດຈັ່ງໃດ ເອົາແຕ່ເພື່ອນຢາກຄິດເຫັນ. ໂດຍ ຖ້າເພິ່ນໃຫ້ກໍຄືໄດ້ເດີລຸງເດີ. ໂດຍ ຖ້າເພິ່ນໃຫ້ຄືວ່າໃຫ້ເຈົ້ານີ້ ຂ້ອຍກໍມາມອບໃຫ້. ໂດຍ ເຫັນບໍ່ ຄືທີ່ຜ່ານມາກໍໄດ້. ໂດຍ ເພິ່ນໃຫ້ເຈົ້າຈັ່ງໄດ້. ໂດຍ ຖ້າເພິ່ນບໍ່ໃຫ້ ເຮົາກໍມາຖ່າຍຢູ່ຊີ້ແຫຼະ. ໂດຍ ແມ່ນ ເອີ ກໍມີຊື້ຂອງມາຝາກຕິດໄມ້ຕິດມືເດີ. ໂດຍ ຢ່າວ່າກັນເດີ. ໂດຍ ເຮົາກໍບໍ່ຮັ່ງບໍ່ມີບໍ່ລວຍເນາະ ຈັກຊິເຮັດຈັ່ງໃດ. ເອົ້າ ພີ່ນ້ອງ ອັບເດດເບິ່ງເຮືອນຊານເພິ່ນກ່ອນ. ນີ້ ຈອງມານ້ອງຕ້ອງແຕ່ງເນາະ. ໂດຍ ນີ້ຈອງໄວ້ ຢ້ານລົມເອົາໄປ. ໂອ້ ຢ້ານລົມເອົາໄປ. ເອົ້າ ພີ່ນ້ອງເອີຍ ກໍຍັງໄຄແດ່ ມີອັນຜ້າບັດເນາະ. ໂດຍ ບາງຄົນກໍວ່າຊື້ສັງກະສີມາໃຫ້ແດ່ ໃຫ້ເພິ່ນເຮັດໃຫ້ດີໆແດ່. ໂອ້ຍ ພີ່ນ້ອງເອີຍ ງົບປະມານບໍ່ຄ່ອຍຫຼາຍເດີ. ໂດຍ ມັນບໍ່ມີ ສັກຫຼັງວິດໜ້າ ສັກໜ້າວິດຫຼັງ ພີ່ນ້ອງເອີຍ. ຖ້າຢາກຊ່ອຍກໍ ອັນ ຍິນດີເດີພີ່ນ້ອງເອີຍ ຍິນດີ ຍິນດີ ຍິນດີຊ່ອຍເຫຼືອລາວ ຈັກຊິເຮັດຈັ່ງໃດເນາະ. ໂດຍ ເອົາແຕ່ ເອົາແຕ່ໃຜຄິດເຫັນວ່າແນວນັ້ນນະ. ໂດຍ ໂດຍ ໂດຍເນາະ ການຈຳເປັນເນາະ ກອງນີ້ຫັ້ນນະ. ຜູ້ຄິດວ່າມະນຸດເນາະ ສົ່ງໃຫ້ເພື່ອນແນວນັ້ນເນາະ. ໂອ້ຍ ມີແຕ່ໄອ ພີ່ນ້ອງເອີຍ ຈະເປັນຫຍັງນີ້ ຊ່ວງນີ້ຝົນຕົກບ່ອຍໆ. ເອົ້າ ໂອເຄເດີ. ໂດຍ ໂດຍ ເຮົາກະຊິແວະຢ້ຽມຢາມເຈົ້າ ຢູ່ດີມີແຮງກະດີໃຈເນາະ. ໂດຍ ໂດຍ ເອົ້າ ມື້ນີ້ກະເອົາໝາກແຕງໄປຕຳໄປກ່ອນ. ຕຳພໍໄດ້ກິນ ຕຳໄດ້ສາມຄາບເດ້ຫະ. ຕຳມື້ລະໜ່ວຍ ສາມຄາບ ແລ້ວກະກິນປີ້ງໄກ່. ຄຳຫາບໍ່ທ່ອງບໍ່ທັນກະອອກລອງເຍືອງຂຽດເຍືອງຫຍັງລອງເບິ່ງເດີ. ໂດຍ ໂດຍ ພໍໄດ້ກິນສູ້ໄປກ່ອນເນາະ. ໂດຍ ເຮົາມີເຂົ້າແລ້ວ ເຮົາກະ ໂດຍ ໂດຍ ຫາຢູ່ຫາກິນເລັກໆນ້ອຍໆເນາະ. ອາຫານການກິນພໍໄດ້ ພໍໄດ້ເນາະ. ໄປຫາ ອັນນັ້ນອອກຫາກບໍ່ໄປຫາເຫັດ ເຫັດອອກ ເຫັດອີຫຍັງ ເຫັດປວກ ເຫັດປວກ ແລ້ວ ເຫັນເຂົາໄປຫາຂາຍຢູ່ພຸ້ນ. ໄດ້ບໍ່ ໄປຫາເດີກວ່າ ຊິຊື້ເອົານຳເດີ. ມັນບໍ່ໄດ້ເນາະ ເຂົາວ່າເຈົ້າມີຫຼາຍໆ ມາຫາໃຫ້ຂ້ອຍເດີ. ໂດຍ ໂດຍ ຊິຊື້ເອົານຳເດີ. ມີຫັ້ນ ໂດຍ ເອົ້າ ພີ່ນ້ອງເອີຍເນາະ ຊິຖ້າກິນເຫັດປວກນຳລຸງສົມນີ້ແຫຼະເນາະ. ເອົ້າ ໂອເຄ ບໍ່ຫຼາຍຢາຍຫ່າງ ພີ່ນ້ອງເອີຍ ວ່າລະກໍຊິໄດ້ເດີນທາງກ່ອນ ມັນຄ່ຳມັນມືດແລ້ວເນາະ ເນາະ ໂອເຄ. ໂດຍ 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 ຂໍກ່າວຄຳວ່າສະບາຍດີເດີລຸງເດີ ສະບາຍດີ. ວ່າລະກໍຊິໄດ້ເດີນທາງກ່ອນ ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ ຍັງຊິໄດ້ມາຢ້ຽມມາຢາມເພິ່ນຢູ່ຄືເກົ່າ ພີ່ນ້ອງເອີຍ. ອ້າວ ສະບາຍດີເດີ ສະບາຍດີ ບາຍບາຍ.